ເອົາ ພີ່ນ້ອງເນາະ ກັບມາແລ້ວເດີພີ່ນ້ອງເອີຍ ກັບມາຖ່າຍຄລິບປົກກະຕິບັດນີ້ພີ່ນ້ອງເນາະ. ໂທລະສັບກະໄດ້ໃໝ່ແລ້ວພີ່ນ້ອງເນາະ ແຕ່ວ່າເພິ່ນວ່າ ປັນກັບທາງພໍ່ເດີວ່າ ຜູ້ລະພັນກະຊິປັນພີ່ນ້ອງ. ຕອນນີ້ໃຫ້ທາງນ້ອງລັນເພິ່ນເອົາໄວ້ກ່ອນເນາະ. ເອົາ ບໍ່ມີຫຍັງເວົ້າບໍ່? ເວົ້າບໍ່ເປັນ. ເວົ້າ ຄົນໃສຊິເວົ້າເປັນ. ຊ່າງເວົ້າກະດອກອີນາຍ. ເອົາ ພີ່ນ້ອງເນາະ ມີແຕ່ໃຫ້ທາງນ້ອງລັນເພິ່ນເອົາໄວ້ເນາະ. ຄິດວ່າເອົາໃຫ້ເລີຍລາວວ່າເນາະ ໃຫ້ເອົາໄວ້ຊື່ໆ. ມາເລີຍ ມາເລີຍ. ນີ້ແຫຼະພີ່ນ້ອງ ບັນຍາກາດແບ້ເນາະ ທັງແບ້ນ້ອງຫຼ້າ ແບ້ນ້ອງຈ້ອຍ ພີ່ນ້ອງ ຢູ່ນຳກັນເບິດເລີຍບາດນີ້. ໂອ້ ພີ່ນ້ອງເອີຍ ສະຫງັດອີກຕິ່ງເນາະ. ທາງນ້ອງຄອງເພິ່ນໜ້າຈະໄປນາ. ເອົາ ພີ່ນ້ອງເນາະ ສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ເອົາ ພີ່ນ້ອງເນາະ ກັບມາແລ້ວເດີພີ່ນ້ອງເອີຍ ກັບມາຖ່າຍຄລິບປົກກະຕິບັດນີ້ພີ່ນ້ອງເນາະ. ໂທລະສັບກະໄດ້ໃໝ່ແລ້ວພີ່ນ້ອງເນາະ. ຊື້ມາກະຕັ້ງແຕ່ວານຊືນນີ້ພຸ້ນແຫຼະພີ່ນ້ອງເອີຍເນາະ. ຫາກະເກັບພີ່ນ້ອງເອີຍ ຂໍ້ມູນຢູ່ທອກຢູທູບ ດຶງເຂົ້າມາ ເຄື່ອງນີ້ຫາກະແລ້ວພີ່ນ້ອງເນາະ. ກະເລີຍມາຖ່າຍຄລິບພີ່ນ້ອງເອີຍເນາະ ແຈ້ງບອກທາງ FC ພີ່ນ້ອງເອີຍເນາະ ແລ້ວກະທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ. ຊິໄດ້ກັບມາຖ່າຍຄລິບເປັນປົກກະຕິແລ້ວພີ່ນ້ອງເນາະ ບາດນີ້. ກະວ່າພີ່ນ້ອງເນາະ ຊື້ໂທລະສັບໃນເຄື່ອງທີ່ຖ່າຍຄລິບນີ້ພີ່ນ້ອງເອີຍເນາະ ກະເປັນເງິນເນາະ ຂອງທາງແມ່ຮັກພີ່ນ້ອງເນາະ ເພິ່ນຝາກມາໃຫ້ທາງນ້ອງໄຊຫຼ້າໄປຊື້ໂທລະສັບໜ່ວຍໃໝ່ເດີ ເພິ່ນວ່າເນາະ. ຈັ່ງໃດກະທາງນ້ອງຫຼ້າຂໍຂອບມຸກຂອບໃຈຫຼາຍໆເດີແມ່ເດີເນາະ. ກະຂໍໃຫ້ທາງເຖົ້າແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງສົມພອນປາດຖະໜາເດີ ສາທຸ ພີ່ນ້ອງເອີຍເນາະ. ເອົາເນາະ ກະຄືເລື່ອງລາຄົມລາຄາພີ່ນ້ອງເອີຍ ຊື້ໂທລະສັບເນາະ ນ້ອງຫຼ້າ ກະຄືທາງແມ່ຮັກພີ່ນ້ອງເນາະ ເພິ່ນຝາກມາປະມານ 15,000 ພີ່ນ້ອງເນາະ ຊື້ໂທລະສັບເນາະ 15,000 ແລະນ້ອງຫຼ້າຊື້ມີແຕ່ເທົ່າໃດພີ່ນ້ອງ ຊື້ປະມານ 13,000 ເນາະ ຍັງເຫຼືອຢູ່ 2,000 ພີ່ນ້ອງເອີຍເນາະ. ຕອນນີ້ເຫຼືອຢູ່ 2,000 ພີ່ນ້ອງເອີຍ. ທາງນ້ອງຫຼ້າກະຊິໃຫ້ທາງນ້ອງລັນເພິ່ນເກັບໄວ້ກ່ອນພີ່ນ້ອງເນາະ. ໃນເງິນສ່ວນນີ້ ດຽວຊິມອບໃຫ້ທາງນ້ອງລັນເພິ່ນພີ່ນ້ອງເອີຍ ໃຫ້ທາງນ້ອງລັນເພິ່ນເກັບໄວ້ກ່ອນ. ຖ້າວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນວ່າແນວໃດກະຕາມນັ້ນ. ຖ້າວ່າວ່າເອົາໃຫ້ທາງນ້ອງຫຼ້າເລີຍ ຫຼືວ່າເອົາໃຫ້ທາງນ້ອງລັນເລີຍກະດີ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ ເອົາໄປໄວ້ຊື້ແນວຢູ່ແນວກິນ ແນວຈັ່ງໃດມັນກະເຫຼືອຊື້ໂທລະສັບແລ້ວ ເອົາໄວ້ຊື້ແນວຢູ່ແນວກິນບ່ອນເຮັດວຽກເຮັດງານຫັ້ນນະພີ່ນ້ອງ ກະດີຄືກັນເນາະ. ເອົາ ພີ່ນ້ອງເອີຍ ນີ້ກະເປັນເນາະ ດອກໄຟພີ່ນ້ອງ ອັນນີ້ເອົາໄປເຊີໄພພີ່ນ້ອງເນາະ ຕະຫຼອດເນາະ ດອກໄຟສອງດອກພີ່ນ້ອງ ດອກຍາວເນາະ ຊື້ມາແລ້ວພີ່ນ້ອງເອີຍ. ຕິດກະໂຫຼຫຍັງກະແລ້ວແລ້ວລະພີ່ນ້ອງເນາະ ຕິດກະໂຫຼແລ້ວແລ້ວ ແຕ່ກະນ້ອງຫຼ້າກະບໍ່ໄດ້ຖ່າຍແຈ້ງ FC ຫັ້ນນະ ໂທລະສັບຕາຍພີ່ນ້ອງເອີຍ. ຫາກະຕັ້ງໄດ້ ຫາກະເກັບກູ້ຂໍ້ມູນກັບມາໄດ້ພີ່ນ້ອງເອີຍ. ແລ້ວກະກະດານໄຟນີ້ເນາະ ກະດານພີ່ນ້ອງ ຊື້ມາຮຽບຮ້ອຍ. ຈັກວ່າຫຼາຍໆຢ່າງຢູ່ເນາະ ທາງນີ້ນຳ ດຽວເອົາໃຫ້ FC ເບິ່ງກ່ອນເນາະ. ອັນນີ້ກໍຈະເປັນດອກໄຟພີ່ນ້ອງ ດອກປຸ້ມເນາະ. ໂຕນີ້ຊິໄວ້ໃຕ້ໜ້າບ້ານພີ່ນ້ອງເອີຍ. ໂຕນີ້ຊິໄວ້ໃຕ້ໜ້າບ້ານຂອງເພິ່ນເນາະ. ແລ້ວກະສາຍໄຟພີ່ນ້ອງເອີຍ ສາຍໄຟກິບເນາະ ກິບ ແລ້ວກະສະກອດດຳພີ່ນ້ອງ ຈັກໃສ່ສະກອດດຳ ມີແຕ່ກິບ ກິບຕອກລັດສາຍໄຟເນາະ ໄຟ ສາຍໄຟນີ້ກະ ສາຍໄຟເນາະ ນີ້ ເອົາໄວ້ໃສ່ເຊີໄພເຮືອນຕາດອງພີ່ນ້ອງ ໄປຕິດດອກໄຟໃຫ້ເພິ່ນເນາະ ເພາະວ່າເຮືອນເພິ່ນບໍ່ມີໄຟນະພີ່ນ້ອງ ມີໄຟອັນດອກປຸ້ມເນາະ ສອງດອກ ເທິງດອກໜຶ່ງ ລຸ່ມດອກໜຶ່ງຫັ້ນນະເນາະ. ຈັ່ງໃດກະທາງນ້ອງຫຼ້າກະດີມົກດີໃຈພີ່ນ້ອງເອີຍເນາະ ທີ່ມີທາງແມ່ຮັກພີ່ນ້ອງເອີຍ ເພິ່ນໄດ້ອັນຊື້ໂທລະສັບໃຫ້ກັບນ້ອງຫຼ້າ ຊ້ຳແມ່ນນ້ອງຫຼ້າກະ ປ້າໂຕ ພີ່ນ້ອງເອີຍ ເຕີບໜຶ່ງຢູ່ ສັວຊິຫາເງິນດ້ວຍຕົນເອງເນາະ ໄດ້ພີ່ນ້ອງເອີຍ ກວ່າຊິຫາເງິນຊື້ໂທລະສັບໄດ້ເນາະ ຊື້ໂທລະສັບກະບໍ່ແມ່ນຖືກໆ ພີ່ນ້ອງເອີຍເນາະ ເປັນໝື່ນ ໝື່ນປາຍ ຄັນເຮົາຫາເຮົາເອງນີ້ ປ້າດ ຈັກຊິໄດ້ ຈັກຊິແມ່ນມື້ໃດພີ່ນ້ອງເອີຍ ຫາກໄດ້ ຫາກຈັກຊິແມ່ນມື້ໃດ ເຜີໆກະດົນເຕີບພີ່ນ້ອງເອີຍ FC ກໍຄົງຊິລືມນ້ອງຫຼ້າໄປແລ້ວພີ່ນ້ອງເອີຍເນາະ. ແລະກະກ່ອນອື່ນພີ່ນ້ອງເນາະ ນ້ອງຫຼ້າຂໍຂອບອົກຂອບໃຈພີ່ນ້ອງເອີຍເນາະ ທາງອັນ ບ່າວໂອລິພີ່ນ້ອງເນາະ ທາງບ່າວໂອລິເພິ່ນດຶງຊ່ອງພີ່ນ້ອງເອີຍ ກັບມາໃຫ້ໄດ້ເນາະພີ່ນ້ອງເນາະ. ຈັ່ງໃດກໍທາງນ້ອງຫຼ້າຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ນ້ອງຫຼ້າກະເອົາເງິນໃຫ້ເພິ່ນແຫຼະພີ່ນ້ອງເອີຍ ແຕ່ທາງອ້າຍເພິ່ນກະບໍ່ເອົາເນາະ ເພິ່ນເອົາແຕ່ 50 ພັນພີ່ນ້ອງເອີຍ ເອົາໄວ້ລ້ຽງທາງອັນທີມງານເພິ່ນ ເຮັດເຮືອນໃຫ້ເພິ່ນນະພີ່ນ້ອງ. ນ້ອງຫຼ້າກະຫາກັບມາແຕ່ບ້ານອັນດົງບັກແງວພີ່ນ້ອງ ໄປຫາບ່າວໂອລິເພິ່ນເນາະ ແລ້ວກະກັບມາກະພໍດີຖ່າຍຄລິບແຈ້ງ FC ພີ່ນ້ອງ. ຂອບໃຈຫຼາຍໆເດີທາງບ່າວໂອລິເນາະ ພີ່ນ້ອງເນາະ ເພິ່ນໄດ້ກັບ ແລ້ວກະເຮັດໃຫ້ກັບທາງນ້ອງຫຼ້າພີ່ນ້ອງເນາະ YouTube ກໍກັບມາເປັນປົກກະຕິສົມບູນແລ້ວບາດນີ້ເນາະ. ໂທລະສັບເຄື່ອງນີ້ກໍສົມບູນ ຖ່າຍຄລິບໄດ້ເປັນປົກກະຕິພີ່ນ້ອງເນາະ. ບາດນີ້ ເອົ້າ ມີແຕ່ວ່າພີ່ນ້ອງ ເງິນ 2000 ນີ້ ໂຕມັນເຫຼືອເນາະ ນ້ອງຫຼ້າກໍຊິໃຫ້ທາງນ້ອງດັນເພິ່ນ ແລ້ວກໍເລື່ອງຟືນເລື່ອງໄຟພີ່ນ້ອງ ຊື້ໂທລະສັບນີ້ກໍ ຊື້ໄຟນີ້ກໍເບິດໄປປະມານຈັ່ງໃດພີ່ນ້ອງ ລ້ານປາຍໆບໍ່ເນາະ. ພໍດີທາງແມ່ເພິ່ນຝາກມາເປັນເງິນບາດພີ່ນ້ອງ ເບິດພໍດີ 2000 ເນາະ ເບິດພໍດີ 2000 ພີ່ນ້ອງເອີຍ. ແລ້ວກະທາງແມ່ເພິ່ນຝາກເຂົ້າມານະພີ່ນ້ອງ ເຮັດໃຫ້ຕໍ່ໄຟນະ 3000 ແລ້ວພໍດີເຂົາເຈົ້າອັນຫັກໄປເນາະ ຫັກໄປຄ່າບັນຊີກໍ 1000 ພີ່ນ້ອງເອີຍ. ເພາະວ່າໂອນເຂົ້າທາງຮ້ານເຂົາເຈົ້າເດ້ເນາະ. ນ້ອງຫຼ້າບໍ່ມີບັນຊີໂດຍຕົນເອງພີ່ນ້ອງ ບັນຊີໄທກໍໄດ້ເນາະ ມີແຕ່ບັນຊີເງິນກີບ ບັນຊີລາວພີ່ນ້ອງ ນຳທາງນ້ອງຫຼ້າເນາະ. ນັ້ນແຫຼະ ກໍເລີຍໄດ້ເສຍຄ່າໃຫ້ເພິ່ນພີ່ນ້ອງເອີຍເນາະ. ເອົາ ມີແຕ່ວ່າດຽວມື້ນີ້ນ້ອງຫຼ້າຊິໄປທັກທາຍທາງນ້ອງລັນເພິ່ນກ່ອນພີ່ນ້ອງ ເອົາເງິນໄປໃຫ້ເພິ່ນເກັບໄວ້ກ່ອນເນາະ. ຖ້າວ່າທາງແມ່ຮັກເພິ່ນໄດ້ທັກມາຖາມຄຸຍນ້ອງຫຼ້າ ນ້ອງຫຼ້າກໍຊິໄປໃຊ້ໃນທາງອື່ນ. ຖ້າວ່າທາງແມ່ເພິ່ນວ່າ ເອົາໄວ້ໃຫ້ທາງລູກໃຊ້ ກໍຊິເອົາໄວ້ໃຫ້ທາງນ້ອງລັນເພິ່ນເກັບໄວ້ພີ່ນ້ອງເນາະ. ເກັບໄວ້ພີ່ນ້ອງ ໄວ້ຊື້ໃຊ້ຈ່າຍ ອີ່ຫຍັງກໍແລ້ວແຕ່ໃຊ້ຈ່າຍເຄື່ອງໃນເຮືອນນັ້ນແຫຼະພີ່ນ້ອງເນາະ. ເອົາ ຈັ່ງໃດກໍທາງນ້ອງຫຼ້າຂອບໃຈຫຼາຍໆເດີແມ່ເດີເນາະ ທາງເຖົ້າແມ່ພີ່ນ້ອງເອີຍເນາະ. ຂອບອົກຂອບໃຈຫຼາຍໆ ລູກດີໃຈຫຼາຍພີ່ນ້ອງເນາະ. ຖ້າວ່າບໍ່ມີທາງແມ່ນີ້ກໍຄືຊິບໍ່ເຫັນທາງນ້ອງຫຼ້າອັດຄລິບພີ່ນ້ອງເນາະ. ເອົາ ຈັ່ງໃດກໍຂອບອົກຂອບໃຈຫຼາຍໆເນາະ. ຂໍໃຫ້ທາງແມ່ຮັກເນາະ ຢູ່ດີມີແຮງ ສຸກກາຍສຸກໃຈ. ຂໍໃຫ້ແມ່ຈະເລີນໃນໜ້າທີ່ການງານເດີແມ່ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງສົມພອນປາດຖະໜາເດີແມ່ເດີ. ສາທຸພີ່ນ້ອງເນາະ. ໄປ ດຽວມື້ນີ້ນ້ອງຫຼ້າຊິໄປທັກທາຍທາງນ້ອງລັນເພິ່ນກ່ອນພີ່ນ້ອງເນາະ. ເອົາ ເອົາ ພີ່ນ້ອງເນາະ ນີ້ກະເປັນບັນຍາກາດກ້ອງໃໝ່ເດີພີ່ນ້ອງເດີເນາະ. ເປັນໃດ FC ເນາະ ຄຸ້ນໜ້າຄຸ້ນຕາເປັນຈັ່ງໃດ ໄຄແດ່ ໄຄກວ່າເກົ່າຢູ່ບໍ່ເນາະ. ນີ້ລະພີ່ນ້ອງ ບັນຍາກາດໜ້າບ້ານນ້ອງຫຼ້າກໍໄດ້ເນາະ. ເປັນຂຸມເປັນໂສກໝົດແລ້ວພີ່ນ້ອງເອີຍ ເວລາຝົນຕົກນີ້ແຮງເປື້ອນເລີຍ. ນີ້ຫາໄຄແດ່ພີ່ນ້ອງ ຝົນຫາກະເຊົາຢຸດ ແຫ້ງໆແດ່ຈັກໜ່ອຍເນາະ. ເອົາ ມີແຕ່ວ່າດຽວເຂົ້າມາເບິ່ງນຳກັນພີ່ນ້ອງ ທາງນີ້ກໍໄດ້ເນາະ. ໃຫ້ນັ່ງຢູ່ໂຕະຫັ້ນໄວ້ ມີແນວໃຫ້ເດ້ ບໍ່ໃຫ້ເອົາໃຫ້ເລີຍ ໃຫ້ເອົາໄວ້. ເອົາໄວ້ນັ່ງນະແມ່. ໂອ້ຍ ພີ່ນ້ອງເອີຍເນາະ. ແນມມາ ແນມມາກ້ອງດິ ຫັນມາດີໆເນາະ. ສະບາຍດີ. ສະບາຍດີ. ຈັ່ງໃດພີ່ນ້ອງເນາະ. ຢ່າລັກເດ້ເນາະ ເຫັນວ່າກໍໄດ້ ບໍ່ໄດ້ເຂົ້າກ້ອງດົນ ໄວ້ເປັນໄກ່ປ່ານີ້ບໍ່ໄດ້ເດ້ ນ້ອງວີ ນ້ອງວ່າເນາະ. ນ້ອງທັນວາບໍ່ໃຫ້ເຂົ້າກ້ອງດອກພີ່ນ້ອງເອີຍເນາະ ຢ້ານກ້ອງປິວ. ແຕ່ກະມັນກະຈັ່ງໃດພີ່ນ້ອງເອີຍເນາະ ນີ້ແຫຼະ ສີກ້ອງພີ່ນ້ອງເອີຍເນາະ. ດຽວເອົາເງິນໃຫ້ທາງນ້ອງລັນກ່ອນ ບໍ່ແມ່ນວ່າເອົາໃຫ້ເລີຍເດ້ເນາະ ໃຫ້ເອົາໄວ້ ຖ້າທາງອັນແມ່ຮັກເພິ່ນແຊັດມາບອກກ່ອນເນາະ. ຖ້າວ່າເພິ່ນວ່າ ເອີ ປັນກັບທາງພໍ່ເດີວ່າ ຜູ້ລະພັນກະຊິປັນພີ່ນ້ອງ. ຕອນນີ້ໃຫ້ທາງນ້ອງລັນເພິ່ນເອົາໄວ້ກ່ອນເນາະ. ເອົາ ບໍ່ມີຫຍັງເວົ້າບໍ່? ເວົ້າບໍ່ເປັນ ເວົ້າຄົນໃສຊິເວົ້າເປັນ ເອີ ຊ່າງເວົ້າກະດອກອີນາຍ. ເອົາ ພີ່ນ້ອງເນາະ ມີແຕ່ໃຫ້ທາງນ້ອງລັນເພິ່ນເອົາໄວ້ເນາະ ຄິດວ່າເອົາໃຫ້ເລີຍລາວວ່າເນາະ ໃຫ້ເອົາໄວ້ຊື່ໆ. ເອົາ ກໍໃຫ້ເອົາໄວ້ ໃຫ້ແລ້ວກໍເອົາຄືນເດ້ເນາະ ໃຫ້ເກັບໄວ້ ເອົາໄວ້ນຳນ້ອງຫຼ້າ ຢ້ານມັນເສຍພີ່ນ້ອງເອີຍເນາະ. ຂະໜາດໂທລະສັບຍັງອັນເຮັດຕົກນ້ຳແຫຼະເນາະ. ມີແຕ່ວ່າເຄື່ອງໃໝ່ນີ້ກໍຊິຮັກສາໄວ້ນະພີ່ນ້ອງ ຊິເກັບໄວ້ຢ່າງດີບັດນີ້ ບໍ່ໃຫ້ ຕ້ອງລະມັດລະວັງຂຶ້ນພີ່ນ້ອງເອີຍເນາະ. ເອົາ ມີແຕ່ວ່າພີ່ນ້ອງເນາະ ບັດນີ້ຈັ່ງໃດກະເນາະ ຂອບອົກຂອບໃຈຫຼາຍໆ ທາງ FC ເບິດສູ່ຜູ້ສູ່ຄົນ ແລະກະທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ. ດຽວບັດນີ້ນ້ອງຫຼ້າຊິຊວນ FC ເລາະເບິ່ງບັນຍາກາດຮອບໆແຖວນີ້ກ່ອນພີ່ນ້ອງເນາະ. ບໍ່ໄດ້ຖ່າຍດົນແຫຼະ ນ້ອງດາວເພິ່ນກະຄືວ່າໄດ້ຍິນຂ່າວຢູ່ວ່າ ໄດ້ລົດໄດ້ລາງໄດ໋ພີ່ນ້ອງເນາະ ເພິ່ນໄດ້ລົດຈັກໃໝ່ອີກ ທາງສາວບຸນເພິ່ນຊື້ມາໃຫ້ເນາະ. ເກັບໄວ້ເດີເພິ່ນເດີ ເງິນນະເສຍໄດ໋. ເອົາ ພີ່ນ້ອງເນາະ ບັດນີ້ ບັນຍາກາດຄືຄຶ້ມຝົນເດ້ພີ່ນ້ອງ ຕອນນີ້ເນາະ ບັນຍາກາດຄຶ້ມຟ້າຄຶ້ມຝົນ. ນ້ອງຖ້ວຍທອງລາວກະໄປເຮັດວຽກພີ່ນ້ອງເອີຍ ນ້ອງຫຼ້າກະຫາກະມາ. ໃສ່ແບ້ນ້ອງຫຼ້າປ່ອຍແລ້ວບໍ່? ນີ້ແຫຼະພີ່ນ້ອງເອີຍ ບັນຍາກາດກໍໄດ້ເນາະ ຄຶ້ມຝົນເດ້ ຄືຝົນຊິຕົກອີກບໍ່ຈັກ. ເຄື່ອງກໍຕາກຍ້າຍໆຢູ່ເນາະ ບໍ່ຕີໄດ້ພີ່ນ້ອງ ຝົນຕົກນ້ອງຫຼ້າກໍໄດ້ ບໍ່ຈັກແນວຕາກ ຫາກະຕາກມື້ນີ້ນະ ຜ້າຫົ່ມກໍຊັກ ຫາກະຕາກ. ເອີ ແບ້ຍັງທັນໄດ້ປ່ອຍເດ້ພີ່ນ້ອງເອີຍ ປ່ອຍແບ້ກ່ອນເນາະ. ຄືເກົ່າພີ່ນ້ອງເອີຍ ດີແຫຼະ ທາງພຸ້ນກໍບໍ່ມີຜູ້ຢູ່ພີ່ນ້ອງເນາະ. ທາງເຮືອນຜູ້ຊ່ວຍກໍໄດ້ ເຮືອນນ້ອງຄອງເພິ່ນເນາະ ເພິ່ນໄປນາບໍ່? ດຽວນ້ອງຫຼ້າຊິຊູມກ້ອງໃຫ້ເບິ່ງຈັກໜ້ອຍພີ່ນ້ອງ ປ່ອຍແບ້ກ່ອນ. ເອິບ ຄ່ຳແລ້ວໄດ໋ນີ້ ເປັນຈັກໂມງລະ? ໂອເຄ ຊິວໆ ມາເລີຍ ມາເລີຍ. ເອີ ນີ້ແຫຼະພີ່ນ້ອງ ບັນຍາກາດແບ້ເນາະ ທັງແບ້ນ້ອງຫຼ້າ ແບ້ນ້ອງຈ້ອຍ ພີ່ນ້ອງ ຢູ່ນຳກັນເບິດເລີຍບາດນີ້. ໄປ ໄປ ໄປ. ເອົາ ຄືຊິບໍ່ມີຄົນຢູ່ດອກພີ່ນ້ອງເນາະ ທາງເພິ່ນກໍໄດ້. ເອີ ເອີ ນ້ອງໄກ່ທອງພີ່ນ້ອງເອີຍ ນີ້ກໍຍັງບໍ່ແລ້ວພີ່ນ້ອງເນາະ. ໂອ້ ນ້ອງໝາຍກະບໍ່ໄດ້ຢູ່ພີ່ນ້ອງເນາະ ເພາະວ່າລາວ ຈັ່ງໃດເນາະ ຄອດລູກ ໄດ້ລູກບໍ່ ໄດ້ລູກເນາະ ໄດ້ລູກເລີຍບໍ່ໄດ້ຢູ່ ລາວເມືອຢູ່ເຮືອນປູ່ຍ່າລາວພີ່ນ້ອງເອີຍ. ນີ້ແຫຼະ ທາງບຸນກໍ ນ້ອງຫຼ້າຊູມໃຫ້ເບິ່ງເດີເນາະ. ໂອ້ ພີ່ນ້ອງເອີຍ ສະຫງັດອີກຕິ່ງເນາະ. ທາງນ້ອງຄອງເພິ່ນໜ້າຈະໄປນາ ແຫຼະເນາະ. ໂອ້ ທາງແມ່ກະຜູກງົວຢູ່ ຜູກຄວາຍຢູ່ທາງນັ້ນ ລ້ຽງງົວເນາະ. ເອົາ ມີແຕ່ວ່າພີ່ນ້ອງເອີຍ ໂອເຄ ໂອເຄ ບັດນີ້ເນາະ ສຳລັບຄລິບນີ້ ດຽວນ້ອງຫຼ້າຂໍຕົວໄປກ່ອນເນາະ. ມີແຕ່ວ່າເບິ່ງໄປສ່ຳນີ້ແຫຼະພີ່ນ້ອງເອີຍ. ນ້ອງຫຼ້າກໍໄດ້ຄລິບ ໄດ້ໂທລະສັບໃໝ່ແລ້ວ ບັດນີ້ຕັ້ງໃຈເຮັດກວ່າເກົ່າພີ່ນ້ອງເອີຍ. ຈັ່ງໃດກໍຝາກ FC ເປັນກຳລັງໃຈຄືເກົ່າເດີພີ່ນ້ອງເດີເນາະ. ຝາກກົດໄລກົດແຊພີ່ນ້ອງ ນ້ອງຫຼ້າຊິຕັ້ງໃຈເຮັດຄລິບບັດນີ້ພີ່ນ້ອງເອີຍ. ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ຊື້ໃຫ້ແລ້ວ ນ້ອງຫຼ້າກໍຕ້ອງຕັ້ງໃຈ ແລ້ວກໍລະມັດລະວັງເອົາພີ່ນ້ອງເອີຍເນາະ. ບັດນີ້ຊິລະວັງຫຼາຍຂຶ້ນກວ່າເກົ່າພີ່ນ້ອງເອີຍ. ເວລາຖ່າຍຄລິບຖ່າຍຫຍັງ ນ້ອງຫຼ້າກະຊິບໍ່ຖ່າຍນະ ເວລາຝົນຕົກນະພີ່ນ້ອງ ຢ້ານມັນພາດມັນຫຼຸດມືແບບຊີ້ແຫຼະ. ຄືມື້ນັ້ນກະຈັ່ງໃດພີ່ນ້ອງເອີຍ ຖ່າຍຄລິບຢູ່ເຮືອນນາຍຄຳຫຼ້າ ດຽວນ້ອງຫຼ້າຊິເລົ່າສູ່ຟັງເນາະ. ຖ່າຍຄລິບຢູ່ເຮືອນນາຍຄຳຫຼ້າ ແລ້ວມື້ນັ້ນກະໄດ້ ຝົນຕົກແລ້ວນ້ອງຫຼ້າແລ່ນ ແລ່ນແລ້ວພໍດີອັນສະດຸດໄມ້ນະ ເຕະສະດຸດໄມ້ແລ້ວພໍດີໂທລະສັບຫຼຸດມືພີ່ນ້ອງ ຕົກນ້ຳບາດນີ້ ແລ່ນເພາະວ່າຝົນຕົກເດ້ ຈະເອົາໂທລະສັບໄວ້ໃນແກັດລົດຫັ້ນນະ ສະດຸດໄມ້ແລ້ວຕົກນ້ຳຕ້ວມລົດມັບເລີຍພີ່ນ້ອງເອີຍ. ຕອນນີ້ກໍຍັງແປງບໍ່ໄດ້ ຕອນນັ້ນກໍໄດ້ ຄັນແປງກໍແພງເພິ່ນວ່າ ນ້ອງຫຼ້າເອົາລົງໄປແລ້ວພີ່ນ້ອງເອີຍ ເອົາລົງໄປແປງເບິ່ງແລ້ວ ປະມານ 2 ລ້ານພຸ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງແປງເຊັກຢູ່ ເພິ່ນວ່າ ເພິ່ນໄລ່ລາຄາຄ່າວໆນະ ເພິ່ນວ່າແພງນະ ເພິ່ນວ່າ ຊິແປງບໍ່ ເພິ່ນວ່າ ເທົ່າໃດນ້ອງຫຼ້າວ່າ 2 ລ້ານພຸ້ນເດ້ ເພິ່ນວ່າ 2 ລ້ານປາຍໆພຸ້ນເດ້. ເອົ້າ ນ້ອງຫຼ້າກໍແປງກໍແປງໄດ້ພີ່ນ້ອງເອີຍ 2 ລ້ານກໍໄດ້ເນາະ ມັນເສຍດາຍພີ່ນ້ອງ ຢູ່ YouTube ຂໍ້ມູນໄປຫຍັງຢູ່ໃນຫັ້ນເຕັມຢູ່ ເຖິງຊິບໍ່ມີ ນ້ອງຫຼ້າກໍຊິຫາເຄາະໃສ່ໄດ້ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າພີ່ນ້ອງ ສຳລັບຄລິບນີ້ເນາະ ຂໍຕົວໄປກ່ອນເນາະ ຈັ່ງໃດກໍຝາກເປັນກຳລັງໃຈຄືເກົ່າເດີພີ່ນ້ອງເດີ. ເອົາ ສະບາຍດີພີ່ນ້ອງເນາະ ບາຍບາຍ. ດຽວມື້ນັ້ນນ້ອງຫຼ້າກັບນ້ອງລັນຊິພາກັນໄປຫາໜໍ່ໄມ້ຕໍ່ພີ່ນ້ອງ. ມື້ນີ້ຄືຊິບໍ່ໄດ້ເຮັດງານດອກພີ່ນ້ອງເອີຍເນາະ. ຖ້າວ່າຊິໄດ້ໄປໄດ້ຫາໜໍ່ໄມ້ກໍໄດ້ ເບິ່ງພີ່ນ້ອງ ຝົນຟ້າກໍຈັກຊິເປັນໃຈບໍ່ເປັນໃຈ ຄຶ້ມໆຢູ່ນີ້ກໍໄດ້ເນາະ. ເອົາ ບາຍບາຍ ບາຍບາຍພີ່ນ້ອງເອີຍ.